ແກ້ໄຂບັນຫາແນວນີ້? ຂ້າພະເຈົ້າມາອ່ານເບິ່ງເດ້ ມັນບໍ່ຍາກ ມັນບໍ່ງ່າຍເດ້. ເພາະວ່າເຊນາເຕີບໍ ພວກຜູ້ແທນຕ່າງໆບໍ ນັ້ນແຫຼະ ເຕັກໂນແຄຣັດ ມັນເປັນແບບນັ້ນ. ມັນເຂົ້າມານຳອັນນີ້ ມັນເຂົ້າມານຳ NGO ນີ້ໄດ໋ ອັນນ່າ ເນສ ມາຈາກຢູໂຣບຫັ້ນນະ ມາເຂົ້າມານຳອັນນີ້. ເຮົາເບິ່ງໜ້າພວກຕໍ່ຕ້ານແຕ່ລະຄົນນີ້ ເກືອບຈະວ່າບໍ່ແມ່ນອາເມລິກາຈັກດີ້ ແມ່ນຄົນເຂົ້າມາໃໝ່ທັງນັ້ນ ເຂົ້າມາຢູ່ນີ້ນະ. ແລ້ວເຂົາພ້ອມຫຍັງ? ເຂົາຊັບພອດເລື່ອງ ພວກຊັບພອດເລື່ອງ immigration illegal ນີ້ແມ່ນໃຜ? ຝ່າຍໃດຊັບພອດ immigration illegal? ຝ່າຍໃດຕໍ່ຕ້ານ immigration illegal ເນາະ? ຝ່າຍໂດນັລ ທຣຳນີ້ກໍອອກມາບອກວ່າ ຖ້າຄົນເຂົ້າເມືອງຜິດກົດໝາຍແບບນີ້ ອາເມລິການີ້ຍາກຈະຮັກສາຄວາມສະຫງົບ, ຍາກຈະ ອັນນ່າ ປົກປ້ອງປະຊາທິປະໄຕໄວ້ໄດ້. ເພາະວ່າການເລືອກຕັ້ງຊຸດກ່ອນນັ້ນ ຝ່າຍເດໂມແຄຣັດນີ້ໃຫ້ພວກທີ່ບໍ່ມີບັດມີເບີນີ້ມາປ່ອນບັດ, ມາປ່ອນບັດໄດ້. ການແຊກແຊງອັນນີ້ ພີ່ນ້ອງ ມັນເປັນການແຊກແຊງໃນອາເມລິກາ, ມັນເປັນການບິດເບືອນ. ພວກດຳນີ້ກະຄຽດແຄ້ນ, ສະໄໝກ່ອນກະຄົ້ນຄວ້າຫາກົດໝາຍທີ່ອາເມລິກາໃຫ້ແຕ່ກ່ອນນັ້ນວ່າແມ່ນຫຍັງ? Civil Rights Act ວ່າຊັ້ນ. ຂ້ອຍສາມາດຖືປືນຂຶ້ນມາຕໍ່ຕ້ານລັດຖະບານ. ເລີ່ມຕົ້ນຈາກລັດຫຼາຍລັດ, ສອງສາມລັດ, ຟີລາເດນເຟຍຈັ່ງຊີ້ນະ, ມິນນີໂຊຕາຈັ່ງຊີ້ນະ. ພວກດຳນີ້ຈະຖືປືນອອກມາກາງຢູ່ໃນຖະໜົນ. ນີ້ໄດ໋ພີ່ນ້ອງ, ຖືປືນອາກ້າພຸ້ນໄດ໋ ອອກມາກາງໃນຖະໜົນ ແລະກໍແຜ່ອິດທິພົນ. ພວກນີ້ເອົາຄັກໆ ບໍ່ເຮັດຮອດວຽກ, ມີພວກໜູນຫຼັງ, ມີພວກໃຫ້ເງິນ, ເກັບເສຍສ່ວຍ, ເກັບມາເຟຍ, ຄ້າຍໆວ່າເຖື່ອນວ່າຊັ້ນໄປ. ກອງທັບເຖື່ອນ, ທະຫານເຖື່ອນ, ອຳນາດເຖື່ອນ, ອຳນາດມືດ. ເຂົາຮ້ອງວ່າແມ່ນຫຍັງ? ອັນເດີກຣາວຫັ້ນນະ, ໃຕ້ດິນ, ມັນຢູ່ໃຕ້ດິນ, ມັນເປັນແບບນັ້ນ. ດັ່ງນັ້ນໃນອາເມລິການີ້ ຄົນລາວມາແນວດຽວກັນ, ແຕ່ເປັນຫຍັງບໍ່ຄິດຄືກັນ? ເຮົາໜີມານີ້ ເຮົາໜີຫຍັງ? ເຮົາໜີໄພຄອມມິວນິດ. ແຕ່ພວກມາຢູ່ອາເມລິກາ, ຄົນລາວມາຢູ່ອາເມລິກາ ໄປພ້ອມຄອມມິວນິດ, ສ້າງຄວາມວຸ່ນວາຍປັ່ນປ່ວນຂຶ້ນມາ, ບໍ່ໄດ້ຢູ່ກິນທຳມະດາໃດ໋, ເປັນເຄື່ອງມືໃຫ້ເຂົາ. ທັງພະສົງອົງຄະເຈົ້າກໍມີ, ທັງຄົນທຳມະດາກໍມີ. ແລະໄປທາງບໍ່ຖືກ, ໄປທາງບິດເບືອນ. ໃນອາເມລິກາເດີ ຂ້າພະເຈົ້າເບິ່ງເດີນີ້, ຂ້າພະເຈົ້າເບິ່ງຈາກການາດາເດີ. ປະເທດການາດານີ້ກໍມີບໍ? ມີຄືກັນ. ແຕ່ໃນການາດານີ້ມັນເຮັດຮຸນແຮງບໍ່ໄດ້. ໜຶ່ງ ມັນບໍ່ມີປືນ. ຄັນມັນບໍ່ພໍໃຈ ມັນຊິໄປຂົ່ມຂູ່ກໍບໍ່ໄດ້. ມັນຊິອາໄສອຳນາດຄອມມິວນິດໃນການາດາມາຂົ່ມຂູ່ກໍບໍ່ໄດ້. ເພາະການາດາເປັນປະຊາທິປະໄຕ. ການາດາຖືສິດ, ມັນເຮັດບໍ່ໄດ້. ມັນຈຶ່ງຫຼອກ, ໃຊ້ແຜນຫຼອກ, ລະດົມທຶນ, ລວມໂຕກັນ ແລະກໍໃສ່ຮ້າຍຄົນ, ເປົ່າຂວັນຄົນ, ນິນທາຄົນວ່າຜູ້ນັ້ນເປັນນີ້, ຜູ້ນີ້ເປັນແບບນັ້ນ. ແຕ່ວ່າບໍ່ເປີດໜ້າເດ້, ຢູ່ທາງຫຼັງ, ຍຸຍົງປຸກປັ່ນຢູ່ແຫຼະ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າ ໃນວ່າພວກຄອມມິວນິດເຄື່ອນໄຫວ, ຜະເດັດການຄອມມິວນິດມັນເຄື່ອນໄຫວແບບນີ້, ນອນຈ້ອນເຈົ້າກໍຟັງຢູ່ເດ້. ເຈົ້າບໍ່ໄດ້ເຂົ້າໃຈພາສາລາວບໍ ທີ່ຂ້ອຍເວົ້ານີ້? ເຈົ້າເຂົ້າໃຈບໍ່? Are you fighting for Lao people right against Lao communist? ກໍແປວ່າຫຍັງຊະ? ຄັນບໍ່ມີຕົວນີ້ ຂ້ອຍຊິມາສູ້ເຮັດຫຍັງ? ຂ້ອຍຊິມາເວົ້າເຮັດຫຍັງ? ເຈົ້າກໍຟັງຕົວະ. ດັ່ງນັ້ນພີ່ນ້ອງ, ໃນເມື່ອມັນເປັນແບບນີ້ແລ້ວນະ, ໃນອາເມລິກາຈຶ່ງວຸ່ນວາຍ. ຄົນລາວທີ່ຖືກອາເມລິກາເອົາມານີ້ນະ, ແຕ່ລະຄົນໄດ້ຍົກມືຂຶ້ນສາບານເບິດ. ແມ່ນບໍ່? ແມ່ນບໍ່ ອາມິໂກ? ແມ່ນບໍ່? ຍົກມືຂຶ້ນບອກວ່າ ຂ້ອຍໄປຢູ່ອາເມລິກາແລ້ວ ຂ້ອຍຈະປົກປ້ອງປະເທດອາເມລິກາ. ຂ້ອຍສາບານຈະຊື່ສັດສຸດຈະລິດຕໍ່ອາເມລິກາ, ຕໍ່ລັດຖະທຳມະນູນອາເມລິກາ, ເບິດທຸກຄົນ. 3 ປີຫຼັງ 4 ປີຫຼັງ ຂ້າພະເຈົ້າໄດ້ເວົ້າວ່າ ລະວັງເດີພີ່ນ້ອງເອີຍ ໄປເອົາສັນຊາດເດີ ໃນການາດາຄືກັນ ໃນໃສກໍແລ້ວແຕ່. ໄປທ່ຽວທາດກໍໄປ ໄປໃສກໍໄປເດີ. ແມ່ນບໍ່ ອາມິໂກ? ດັ່ງນັ້ນ ໃນເມື່ອວ່າສາບານໄປແລ້ວ ແຕ່ 10 20 ປີຕໍ່ມາ ໄດ້ຢູ່ໄດ້ກິນ ໄດ້ມີເຮືອນມີຊານ ມີບ້ານມີຊ່ອງ ລືມດຽວນີ້ນະ. ໄປສະຫຼອງວັນກອງທັບ ສປປ ລາວ ພຸ້ນໃດ໋. ຈື່ໜ້າຈື່ຕາໄວ້ເດີ ຂ້າພະເຈົ້າແຊໄປແລ້ວ ພວກສະເຫຼີມສະຫຼອງວັນກອງທັບລາວຫັ້ນນະ ແລະກໍເອົາໄປໃຫ້ Department ອາເມລິກາເບິ່ງແດ່ເດີ ເອົາໄປໃຫ້ແດ່. ນ້ອງຈອນ ເຈົ້າກໍຕ້ອງເຂົ້າໃຈວ່າເປັນຫຍັງຂ້ອຍຈັ່ງເວົ້າ ກໍເພາະວ່າມັນແຊກແຊງມາຮອດນີ້ ຂ້ອຍຈັ່ງເວົ້ານັ້ນນະ. ມັນຢູ່ນີ້ ມັນບໍ່ແມ່ນຢູ່ເມືອງລາວເດນີ້ ການຕໍ່ສູ້ກັນນັ້ນ ຢູ່ໃນເມືອງລາວນັ້ນນ້ອຍ. ຖ້າຕັດອັນລຳໄສ້ທີ່ມາເກີດເປັນໜອນໃນອາເມລິການີ້ແລ້ວນະ ທັງຕົ້ນມັນກໍຕາຍ ເຂົ້າໃຈແລ້ວບໍ່ ນ້ອງຈອນ? ເຈົ້າຊິຖຽງຂ້ອຍຫຍັງ? ເພາະວ່າຢູ່ນີ້ມັນໄປລ້ຽງ ທໍ່ແນວລ້ຽງມັນຢູ່ພີ້ ມັນດູດຮາກ ມັນດູດເດ່ມາພີ້. ຄືກັນກັບຕົ້ນໝາກຫຸ່ງ ເອົ້າ ຮາກມັນນີ້ເດ່ໄປກິນບ່ອນນັ້ນກິນບ່ອນນີ້ ຈະຕັດຮາກມັນນະ ມັນກໍຕາຍ. ດັ່ງນັ້ນມັນມາຢູ່ໃນອາເມລິການີ້ ຈະແຕ່ເວົ້າເລື່ອງອາເມລິການີ້ ຖ້າພວກ Republican ນີ້ຊະນະໃນໂລກນີ້ນະ ຊະນະອີຣານ ຊະນະເກົາຫຼີເໜືອ ຊະນະຣັດເຊຍ ເຫັນບໍ່ລະ? ແລະພວກຄອມມິວນິດເຄື່ອນໄຫວບໍ່ໄດ້ໃນອາເມລິການີ້ ເຄື່ອນໄຫວບໍ່ໄດ້ໃນການາດານີ້ ມັນກໍຕາຍ ລັດທິຄອມມິວນິດຢູ່ລາວຕາຍ. ດັ່ງນັ້ນທຸກສິ່ງທຸກຢ່າງເຮົາອາໄສຫຍັງ? ເຮົາອາໄສມະຫາອຳນາດເທົ່ານັ້ນທີ່ຈະປ່ຽນແປງໄດ້. ແມ້ແຕ່ອີຣານນີ້ນະ yes deported ມັນໄປເບິດຫັ້ນແຫຼະ. ແລະດຽວນີ້ໃຫ້ຜູ້ໃດເປັນຕຳຫຼວດລາວນີ້ ຂ້າພະເຈົ້າຕິດຕໍ່ຫາພວກຕຳຫຼວດລາວໃນອາເມລິກາທີ່ເຂົາເຮັດວຽກໃຫ້ລັດຖະບານນັ້ນນະ ເປົ້າໝາຍຂອງເຂົາຄື deportee ພວກນີ້ແຫຼະ. ເປັນຕາໜ່າຍແທ້ໃດ໋ນ້ອງທະນາພອນ ເຂົາເອົາມັນໜີມາລອດລົ້ມລອດຕາຍ ໃຫ້ມັນມາຢູ່ອາເມລິກາ ໃຫ້ມັນໄດ້ກິນໄດ້ຢາກ ແຕ່ມັນກາຍເປັນທໍລະລາດທໍລະຍົດ ແມ່ນ ingratitude ມັນເນລະຄຸນ. ມັນເນລະຄຸນ ມັນຊິທຳລາຍລັດຖະບານອາເມລິກາ ມັນຊິໃຫ້ອາເມລິກາມີຄວາມວຸ່ນວາຍ ມັນປັ່ນປ່ວນຈາກເມເດຍ ຈາກການໂຄສະນາຊວນເຊື່ອ ຈາກການຕໍ່ຕ້ານ ມັນອອກມາຕໍ່ຕ້ານອາເມລິກາ. ເລື່ອງຂອງມັນ ເຂົາຊິໄປຈັບ immigration ທີ່ບໍ່ມີເຈ້ຍມີສໍ ມັນກໍອອກໄປຕໍ່ຕ້ານ. ນີ້ ແນ່ນອນ ຄົນລາວຢູ່ອາເມລິກາເຂົາເປັນຕຳຫຼວດ ຄັນເຂົາເປັນຕຳຫຼວດ ເຂົາກໍຕ້ອງຮູ້ຈັກການບ້ານການເມືອງ. ລູກຫຼານຂ້າພະເຈົ້າກໍເປັນຕຳຫຼວດໃນອາເມລິກາ ລູກໝູ່ຂອງຂ້າພະເຈົ້າເປັນຕຳຫຼວດຫຼາຍຄົນ ຢູ່ກາລິຟໍເນຍ ຢູ່ໃສກໍເປັນເບິດ. ຄົນລາວເປັນ. ດັ່ງນັ້ນ ໃນເມື່ອເປັນແບບນີ້ແລ້ວ ເລື່ອງຂອງການເມືອງໃນອາເມລິການັ້ນ ມັນວຸ່ນວາຍ. ຂ້າພະເຈົ້າຕັ້ງຄຳຖາມມື້ວານນີ້ ຕັ້ງຄຳຖາມວ່າ ພະສົງເດີນຂະບວນ ເດີນທຸດົງນີ້ນະ ວ່າເພື່ອສັນຕິພາບ Walk for Peace ນີ້ ມີໃຜເຂົ້າໃຈແດ່? ມີໃຜໄດ້ຕິດຕາມແດ່? ນັ້ນແຫຼະ ຊາວນາກັບງູເຫົ່ານັ້ນແຫຼະ. ຄົນທີ່ສົ່ງກັບນັ້ນນະ ເຮົາສົງສານເຂົາບໍ? ເຮົາອີ່ຕົນເຂົາບໍ? ເຮົາອາດຈະອີ່ຕົນລູກເຂົາ ຄອບຄົວເຂົາ ເດັກນ້ອຍທີ່ມັນບໍ່ຮູ້ຈັກຫຍັງ ເມຍເຂົາຈັ່ງຊີ້ນະ. ແຕ່ວ່າຄົນໂຕເອງທີ່ເຮັດຊົ່ວນະ ກະທຳຜິດນະ ຖ້າເຈົ້າໄປທຳຜິດຢູ່ເມືອງລາວ ເຂົາເອົາໄປໃສ? ເຂົາໄປເຂົ້າຄຸກ ຢູ່ຊຳເຄ້ແມ່ນບໍ່? ຜິດຢູ່ເມືອງລາວເນາະ. ນີ້ ເຂົາໄປເຮັດຫຍັງ? ເຂົາໄປໄວ້ດອນທ້າວດອນນາງແມ່ນບໍ່? ເຂົາໄປເຂົ້າຊຳເຄ້ແມ່ນບໍ່? ເຂົາໃສ່ຄຸກເມືອງລາວເດ້. ສຳເພາະເມືອງລາວເດີ. ບັດນີ້ໃນອາເມລິກາເດ້ ທຳຜິດກໍບໍ່ເປັນຫຍັງ ບໍ່ທຳຜິດກໍບໍ່ເປັນຫຍັງ ຈົນວ່າອີຕາທຳນີ້ຂຶ້ນມາ ລາວເບື່ອໜ່າຍຄົນພວກນີ້ ຄົນພວກມັນເຂົ້າຂ້າງຜິດ ຄົນພວກມັນບໍ່ຮູ້ບຸນຮູ້ຄຸນນີ້ນະ ລາວໄດ້ ຈັບສົ່ງກັບປະເທດ ຈັບສົ່ງກັບປະເທດ. ແລະ ພວກທີ່ເຂົາເຈົ້າມານຳຫຼັງມາປັ່ນປ່ວນນີ້ນະ ມັນກໍບໍ່ຖືກອັນຕະລາຍປານໃດ ເພາະເຂົາມາແບບຊາຍໂສດຍິງໂສດ ຈັບເມືອກໍບໍ່ມີບັນຫາຫຍັງ. ແຕ່ມັນມີບັນຫາພວກທີ່ວ່າເຂົາເອົາມາເປັນອົບພະຍົບ. ພວກທີ່ມາເປັນອົບພະຍົບນັ້ນ ສ້າງບັນຫາຂຶ້ນມາ ແລະ ເຂົາຈັບເມືອ. ສະບາຍດີ ສະຕີເວັນ. ເຂົາຈັບເມືອ ມັນມີລູກມີເຕົ້າ ມີພໍ່ມີແມ່ ພວກນີ້ເດືອດຮ້ອນ. ແລະ ກໍເຮັດໂຕເອງຫັ້ນແຫຼະ ທຳລາຍໂຕເອງວ່າຊັ້ນໄປ. ຂ້າພະເຈົ້າເຄີຍໄດ້ເວົ້າແລ້ວ 3-4 ປີກ່ອນວ່າ ໄປເອົາສັນຊາດໄວ້ເດີ ມື້ໜຶ່ງ ເຂົາບໍ່ຮັກບໍ່ແພງເຮົາ. ຄັນເຂົາບໍ່ຮັກບໍ່ແພງເຮົາແລ້ວ ເຮົາຊິມີບັນຫາເດີ ຄົນກໍບໍ່ໃສ່ໃຈ ຫົວຂວັນຂ້າພະເຈົ້າອີກ. ເຮີ້ຍ ເອົາໄປເຮັດຫຍັງສັນຊາດ? ບັດຂຽວນີ້ກໍພໍແລ້ວ. ແຕ່ໃນປັດຈຸບັນນີ້ບັດຂຽວບໍ່ພໍເດ້ ໄດ້ບັດຂຽວຊື່ໆບໍ່ພໍເລີຍເດີ. ເຫັນບໍ່? ຫຼາຍຄົນຢ້ານ ຢ້ານເລື່ອງບັດຂຽວນີ້ນະ. ຜູ້ມີສັນຊາດ ຖ້າມີບັນຫາກໍອາດຈະຢ້ານຄືກັນ. ຜູ້ມີຄະດີຫັ້ນອາດຈະຢ້ານ. ຖ້າພວກຄົນບໍ່ໄດ້ມີຄະດີ ມີຄຸນງາມຄວາມດີຢູ່ຊື່ໆນີ້ ຂ້າພະເຈົ້າບໍ່ເຫັນເຂົາຢ້ານເດ້ແຫຼະ. ແມ່ນບໍ່? ອາມິໂກະຢ້ານບໍ່? ຢ້ານເລື່ອງຫຼັງຂອງໂຕເອງບໍ່? ຫາກິນແບບປົກກະຕິຊື່ສັດນີ້ ກະທົບບໍ່? ຂ້າພະເຈົ້າຕົວຢ່າງນ້ອງຈັນທະວີ ນ້ອງຫຼານອັນອາມິໂກະຈັ່ງຊີ້ນະ ມີຜົນກະທົບບໍ່? ບໍ່ໃດ. ຂ້າພະເຈົ້າໂທໄປຫາໝູ່ ໝູ່ຂ້າພະເຈົ້າຢູ່ຄາລິຟໍເນຍ ຢູ່ນິວຢອກ ຢູ່ເທັກຊັສ ບໍ່ມີຫຍັງນະ ບໍ່ໄດ້ມີຄວາມເດືອດຮ້ອນຫຍັງເບິດໃດ. ເຫັນບໍ່? ພວກມັນເດືອດຮ້ອນນະ ແມ່ນພວກມັນມີບັນຫາເດ້. ເຫັນບໍ່? ອັນນີ້ແຫຼະ ແລ້ວເຂົາປັ່ນປ່ວນແບບນີ້ ເຂົາແຊກແຊງມານຳວັດນຳວາ ນຳຄູບາອາຈານ. ເຫັນບໍ່? ດັ່ງນັ້ນຕ້ອງເວົ້າຕາມຄວາມຈິງພີ່ນ້ອງ ຕາມຄວາມຈິງ. ຜູ້ໃດເຮັດເລື່ອງ ສ້າງເລື່ອງ ສ້າງຄວາມ ຜູ້ໃດບິດເບືອນ ມັນຈະມີຜົນກະທົບ ແລະ ມັນຈະກັງວົນ ມັນຈະຢ້ານ ບໍ່ກ້າອອກນອກບ້ານ ຈັ່ງຊັ້ນຈັ່ງຊີ້ ມັນຊິເວົ້ານັ້ນນະ. ແມ່ນແລ້ວ ໜ້າເວທະນາ ໜ້າສົງສານ ແລະ ສົງໄສ ການກະທຳຂອງພວກນີ້ນະ ມັນກະທຳແນວບໍ່ຖືກໃດ. ໜີຕາຍນະ ເຈົ້າໜີຂ້າມນ້ຳຂອງມານະ ເຈົ້າເຫຼືອແຕ່ນ້ຳບໍ່ເຂົ້າດັງ ນ້ຳບໍ່ເຂົ້າປອດ ແລະ ເຂົາຍື່ນມືໄປຈັບເຈົ້າດຶງຂຶ້ນມານະ ດຶງຂຶ້ນມາຈົນມາຢູ່ອາເມລິກາ ເຂົາເສຍຄ່າປີ້ຍົນໃຫ້ອີກໃດ. ເຂົາເອົາປີ້ຍົນຈ້າງໃຫ້ເຈົ້າມາໃດ ມາແລ້ວເຂົາຍັງເອົາແວລແຟໃຫ້ເຈົ້າກິນໃດ. ເພາະວ່າຖືກໂຄສະນາຊວນເຊື່ອເດ້ ລູກຫຼານພາກລັດກໍຕາມມາ ມາໂຄສະນາ ມາອວດໂມ້ຢູ່ໃນອາເມລິການີ້ນະ. ຄົນຫວຽດຂ້າມມາຫຼິ້ນກິລາຢູ່ຄານາດາ ປານທ່ຽວມາ ບໍ່ເຫັນເປັນຫຍັງ. ບໍ່ເປັນແລ້ວ ຄັນເຂົາບໍ່ໄດ້ເຮັດຫຍັງ. ເຂົາບໍ່ໄດ້ເຮັດຫຍັງ ເຂົາບໍ່ໄດ້ໄປທາງຜິດ ເຂົາບໍ່ໄດ້ໄປສະໜັບສະໜູນລັດທິຄອມມິວນິດ. ຄອມມິວນິດຫວຽດນາມມາຮ້ອງເພງໃນອາເມລິກາ ຄອມມິວນິດຫວຽດນາມເດີ ຫຼາຍປີກ່ອນເລີຍແຫຼະ. Did Canada pay for you too? No. ຂ້າພະເຈົ້າວ່ານ້ອງຈອດນີ້ ລາວບໍ່ໄດ້ເຂົ້າໃຈຫຍັງເບິດ. ລາວຊອກເລື່ອງເນາະ ລາວຊອກເລື່ອງ ລາວບໍ່ເຂົ້າໃຈເຮົາເວົ້າ ເຮົາເວົ້າພາສາລາວ ລາວບໍ່ເຂົ້າໃຈຈັກດີ້. ດັ່ງນັ້ນພີ່ນ້ອງ ຂ້າພະເຈົ້າກໍໃຫ້ເສລີພາບປານນີ້ແຫຼະເນາະ ໃຫ້ເສລີພາບປານນີ້ ໄດ້ຂຽນໄດ້ເວົ້າຫັ້ນນະ ໄດ້ສໍ່ຫັ້ນນະ. ແຕ່ຄັນກັບຄອມມິວນິດ ເຂົາບໍ່ໃຫ້ປານນີ້ດອກ ເຂົາບໍ່ໃຈເຢັນປານນີ້ດອກ ເຊື່ອນີ້. ດັ່ງນັ້ນ ໃນເມື່ອວ່າເພິ່ນມາຮ້ອງເພງ ແລ້ວເພິ່ນເອົາທຸງຫວຽດນາມຄອມມິວນິດເພິ່ນຂຶ້ນມາ ເພິ່ນໂຄສະນາໄດ໋ໃນເວທີ ເພາະຄົນຫວຽດນາມມັນເຂົ້າໄປຟັງເພິ່ນຮ້ອງເພງ ຫວຽດນາມເຂົາກໍມັກຟັງ ຄືລາວເອົາພວກອັນລາວຄອມມິວນິດມາຮ້ອງເພງຫັ້ນນະ ແຕ່ວ່າບໍ່ໄດ້ມາການເມືອງ.